ປັນອາຈານສອນຢູ່ໂຮງຮຽນແຫ່ງໜຶ່ງ. ເຂົ້າສູ່ບົດຮຽນຕາມປົກກະຕິ. ພໍເວລາຜ່ານໄປ, ອາຈານໄດ້ຕັ້ງຄຳຖາມ ເພື່ອໃຫ້ນັກຮຽນມີສ່ວນຮ່ວມ ເພື່ອຕອບເອົາຄະແນນ. ພໍຕັ້ງຂຶ້ນມາແລ້ວ, ນັກຮຽນຄົນໃດກະບໍ່ຕອບ, ບໍ່ຮູ້ວ່າເຂົາບໍ່ຢາກຮຽນ ຫຼື ບໍ່ສົນໃຈ. ແຖມຍັງມີນັກຮຽນບາງກຸ່ມເຍາະເຍີ້ຍກົບກວນກັນ. ໃນເວລາອາຈານຂຽນຢູ່ກະດານ, ນັກຮຽນແມ່ນບໍ່ເບິ່ງເລີຍ, ຢອກແຊວກັນ, ໂອ້ລົມຫົວກັນຢູ່. ເອົາ ຊົ່ວໂມງນີ້ເຮົາກໍຮຽນແຕ່ສ່ຳນີ້ເນາະ. ໂດຍ ໂດຍ ຊົ່ວໂມງໜ້າຄ່ອຍຮຽນຕໍ່. ເອົາ ສົມມອງພັກຜ່ອນ. ຂອບໃຈອາຈານ. ຫຼັງຈາກລົງຫ້ອງແລ້ວ, ອາຈານໄດ້ຍ່າງຜ່ານກັບມາທີ່ຫ້ອງຕົນເອງໄດ້ສອນ. ເກີບລາວຫັ້ນດຳບໍ່ດຳ ຄືມັນລັກເກີບຂອງກະສຸນ. ນັ້ນແຫຼະ. ເຮີ້ຍ ເກີບລາວບໍ່ປານນັ້ນ ເບິ່ງລາວຫັ້ນຂາສົ້ງ ຄືເບິ່ງເງິນລາວນຳ. ອາຈານສອນໃສ່ຫົວ ຄືນັກຮຽນນັກໃນສະບາຍ ຈົນສອນສະໝໍເສື້ອ ປານນີ້ນັກຮຽນ. ໂອ້ໂຫ ເຮີ້ຍ ໃສ່ເຕັມໂຕ ເຂົາວ່າ ແມ່ນມັນເປັນນັກສຶກສາ 25 ບໍ່ທັນ ບໍ່ທັນ ເບິ່ງກ່ອນເນາະ ເຮົາຂອບໃຈແມ່ນຄືຜູ້ດຽວເບິ່ງເຮົາ ບໍ່ໄດ້ພາກກິນຄືກັນນັກຮຽນ ແຕ່ຄົນໃຫຍ່ເປັນຍັງດື້ ໄປໆ ຕອນ 5 ຍັງມາ. ເອີ ກິນເຂົ້າແລ້ວຫວາ? ຍັງ ເອີ ກິນເຂົ້າ ກິນເຂົ້າ. ໂອ້ຍ ເຊົາເລີຍອາຈານ. ໂອ້ໂຫ ກິນຊີຣຽສ ອາຈານຊີຣຽສເນາະ ອາຈານ. ກິນແມ່ ກິນ. ກ່ອນຈະໄປຂຶ້ນຫ້ອງ, ອາຈານໄດ້ໃສ່ເກີບ, ນຸ່ງຖືແຕ່ງຕົວເປັນລະບຽບ ເພື່ອຈະໄປຂຶ້ນສອນຊົ່ວໂມງນີ້. ອາຈານໄດ້ແຍງແວ່ນເບິ່ງຊົງຜົມ, ໜ້າຕາ ແລະ ຊຸດ ເພື່ອໃຫ້ຄວາມເປັນລະບຽບຈົບງາມ. ສະບາຍດີອາຈານ. ສະບາຍດີ ນັ່ງລົງ. ການມາຂຶ້ນຫ້ອງສອນຄັ້ງນີ້ ນັກຮຽນມີຄວາມຕັ້ງໃຈ ແລະ ຟັງຄຳເວົ້າອະທິບາຍຂອງຄູ. ເຊິ່ງນັກຮຽນໃນຊຸດນີ້ກະຕັ້ງໃຈຮ່ຳຮຽນ ຟັງຄຳອະທິບາຍໃນຫົວຂໍ້ບົດຮຽນໃໝ່. ກໍໄດ້ຕັ້ງຄຳຖາມຂຶ້ນເພື່ອໃຫ້ນັກຮຽນຕອບວ່າຜູ້ໃດມີຄວາມເຂົ້າໃຈແດ່ ເພື່ອເອົາເປັນຄະແນນສ່ວນຮວມ. ອາຈານຊິຖາມວ່າກົດເກນທີສາມມີແນວໃດ ວ່າຈັ່ງໃດ? ຜູ້ໃດຕອບໄດ້ແດ່? ກົດເກນທີສາມມີແນວໃດ ເວົ້າເຖິງ ເມື່ອວັດຖຸຄວາມແຮງໜຶ່ງກະທົບໃສ່ວັດຖຸທີສອງເນາະ, ວັດຖຸທີສອງກໍມີຄວາມແຮງກະທົບໃສ່ວັດຖຸທີໜຶ່ງຄືກັນເນາະ, ແລ້ວມັນຈະເກີດມີຄວາມແຮງມີຂະໜາດເທົ່າກັນກັບຄວາມແຮງວັດຖຸທີສອງ, ກໍຄືແຮງກະທົບທີໜຶ່ງ ທີໜຶ່ງກະທົບໃສ່ທີສອງ ມັນຄືມີຜົນບວກກັນ. ສະຫຼຸບແລ້ວກໍຄືຊິກມາ F ເທົ່າກັບຊິກມາ F ກັບ ແມ່ນບໍ່? ໂດຍ. ນີ້ເຮົາຮຽນອັນນີ້ກ່ອນ ເວລາກໍໝົດແລ້ວເນາະ, ມື້ໜ້າໄປຮຽນໃໝ່. ໂອເຄ ເຊີນພວກເຮົາພັກຜ່ອນ. ຂອບໃຈ. ຂອບໃຈ. ອາຈານມາສອນກໍຄືເນາະ ສຸພາບຂຶ້ນເນາະ ຕ່າງຈາກມື້ທີ່ລາວມາ ແລ້ວກໍການສອນຂອງລາວກໍເພື່ອເຂົ້າໃຈອື່ນ ໃສ່ປະຕິກິເລີຍ ເນາະ. ຈັ່ງຊີ້ຈຶ່ງເປັນຕານັບຖືແດ່ອາຈານ ບໍ່ແມ່ນແຕ່ງໂຕຈັ່ງໃດກໍໄດ້. ແຕ່ງໂຕແບບນັ້ນນັກຮຽນໃສຊິນັບຖື. ຖ້າລາວແຕ່ງໂຕຄືລາວມາມື້ນັ້ນ ໂອ້ ບໍ່ເປັນຕາຮຽນຈັກໜ້ອຍ. ແຕ່ວ່າມື້ນີ້ລາວກໍສອນລະອຽດຢູ່ເດ້. ລະອຽດ. ເຂົ້າໃຈ. ເບິ່ງລາວ ຜູ້ໃດ ເບິ່ງລາວຖາມ ຕອບເຂົ້າໃຈ. ເຂົ້າໃຈຄຳຖາມລາວແນ່. ແມ່ນ ລາວເປັນຕາຮູ້ຕອບ. ລາວສອນມື້ນີ້ ເຮົາຄືຊິເຂົ້າໃຈ ຄືຊິໄດ້ເນາະ. ສະແດງວ່າລາວເລີ່ມມີການປ່ຽນແປງຂຶ້ນ. ແມ່ນ. ແຕ່ມັນຊິບໍ່ເມືອຫວາ? ເມືອ. ເມືອຄືວ່າລະ ເມືອໂລດ ເມືອໂລດ ເປັນຫຍັງ ເປັນຫຍັງ. ເມືອບໍ່ໄດ້ແຫຼະ. ແມ່ເປັນຫຍັງ. ເມືອໄປ ເມືອກໍໄດ້. ໄປ ເອົາ ເຈີກັນ ເຈີກັນ ໄປ. ສະນັ້ນແລ້ວ ການທີ່ເຮົາເປັນຄູສອນ ການແຕ່ງກາຍນຸ່ງຖືແມ່ນສຳຄັນທີ່ສຸດ ເພາະມັນຈະເປັນເປົ້າສາຍຕາຂອງນັກຮຽນຫຼາຍຄົນ. ການນຸ່ງຖືຂອງຄູຕ້ອງຖືກຕາມລະບຽບທີ່ກຳນົດໄວ້ ຈຶ່ງເປັນໜ້າທີ່ນັບຖື, ບໍ່ແມ່ນວ່າຊິນຸ່ງແບບໃດກໍໄດ້.